ເອົາ ກາບສະບາຍດີເດີແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງ ພໍ່ແມ່ພີ່ນ້ອງ. ມື້ນີ້ກະພໍດີນ້ອງສາວເພິ່ນກູ້ເຄື່ອງລູກ ພໍ່ແມ່ພີ່ນ້ອງເອີຍ ກູ້ເຄື່ອງນ້ອງພູຜາ ພໍ່ແມ່ພີ່ນ້ອງ. ເວົ້າກໍຈົນບໍ່ອອກ ທາງນ້ອງທົງກໍໄດ້. ໄປເກັບຕໍ່ ນ້ອງພູຜາເພິ່ນນັ້ນຮ້ອງມື້ກີ້ນີ້. ບໍ່ແມ່ນ ບໍ່ ຄືສຽງອັນນັ້ນ ຫຼານຕິຕາ ຫຼານຕິຕາວ່າຊັ້ນ ຫຼານຕິຕາກໍມີ. ເອົາ ສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນ. ກູ້ໄປພັບໄວ້ໜ້ອຍພໍ່. ຊັກແຕ່ມື້ເຊົ້ານີ້ ທາງອ້າຍທົງເພິ່ນຊັກແຕ່ມື້ເຊົ້ານີ້ເນາະ ທາງນ້ອງສາກໍຊິມາເປັນຄົນພັບບັດນີ້. ທາງອ້າຍທົງເພິ່ນຊັກເຄື່ອງໃຫ້ລູກຊາຍເພິ່ນ. ໄປ ແລ້ວ ໄປພັບກັນເລີຍບັດນີ້. ອ້າຍທົງຊັກເຄື່ອງໃຫ້ລູກຊາຍເພິ່ນ ມາ ຊິມານັ່ງພັບຢູ່ຕຽງ. ໂອ້ ນ້ອງພູຜາເພິ່ນກໍດິນດຽວໆ ບໍ່ໄດ້ນອນໄດ້ນະ. ແມ່ນ. ນະ ບາດນີ້ ໂອ້ ນ້ອງສາວເພິ່ນພັບເຄື່ອງໃຫ້ນ້ອງພູຜາເນາະ. ແມ່ນ້ອງພູຜາພັບເຄື່ອງ ພັບຜ້າອ້ອມເນາະ. ນ້ອງພູຜາເພິ່ນຮອດບໍ່ຫາຍເນາະ ເພິ່ນນອນດິ້ນຢູ່. ແມ່ ເອົາ ເວົ້າວ່າບໍ່ໃຫ້ກໍຊິໃຫ້ບໍ່ຫຍັງ ຫື? ເວົ້າວ່າບໍ່ໃຫ້ກໍຊິໃຫ້ບໍ່ ນ້ອງພູຜາ ນ້ອງພູຜາ ຫື? ຟັງແດ່ເຮີ້ຍ ຟັງ ເອີຍ ຊິໃຫ້ເດີ ດຽວປ້າລຸງຊິໃຫ້ເດ້ນະ ນະ. ເອີ ຢ່າໃຫ້ເດີ ຢ່າໃຫ້ເດີ. ເຮັດອີ່ຫຍັງ? ຮະ? ຈັກໂມງແລ້ວຕອນ? ຫື? ຈັກນາທີ? ລູກຂ້າງໆຂ້ອຍ ເອີ ນັ້ນຂ້ອຍ ເຂົາລູກທາງເທິງເນາະ 14 ຈັກນາທີ? 28 ເອີຍ ບໍ່ແມ່ນ 50 2 ໂມງ 14 ກັບອັນ 58 ນາທີ. ເອີ 2 ໂມງ 58 ນາທີ ຕົວະ. ພັບອັນນີ້ເນາະ ພັບຜ້າອ້ອມໃຫ້ນ້ອງພູຜາເພິ່ນ. ອ້າຍທົງ ອ້າຍທົງ ຮະ? ປິດແດ່ ປິດປລັກໄຟແດ່ ປິດປລັກໄຟຕົວນັ້ນ. ໂດຍ ອັນນັ້ນແຫຼະ. ນ້ອງພູຜາເພິ່ນກໍບໍ່ນອນນະ ໂອ້ ເອີ ຢ່າໃຫ້ໄດ໋ ດຽວປ້າລຸງຊິໃຫ້ໄດ໋ ຊິໃຫ້ໄດ໋. ເປັນຫຍັງຫະ? ເປັນຫຍັງບໍ່ນ້ອງພູຜາ? ຫື? ເປັນອີ່ຫຍັງ? ເວົ້າກັບນ້ອງພູຜາເນາະ. ເຮົາກໍຊິພັບໄວ້ເລີຍ ພັບໃສ່ກະຖົງໄວ້ໜ້ອຍໂທ. ຝາກມາກໍໄດ້ສ່ຳນີ້ເນາະ ນ້ອງຜູ້ຝາກໄປໃຫ້. ເຮັດອີ່ຫຍັງຮະ? ກິນ. ເອົາ ບາດນີ້ເນາະ ເປີດ ນະ ເປີດມຸ້ງເອົານະ. ໂອ້ ໄຫ້ແທ້ນະ ຄືໄຫ້ແທ້ນີ້ ຮະ? ໂອ້ຍ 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 ດີ້ນດຽວໆ ຮ້ອນບໍ່ຈັກນີ້ນະ ຫຶ? ຜ້າເຂົາເອົາຍັງບໍ່ໄດ້ເອົາເນາະ. ສະບາຍ ໄປຫາທາງລູກເກັ່ງ. ດີ້ນດຽວໆ. ເປັນຫຍັງ? ໂອ້ ໄຫ້ຕະຫຼອດເລີຍເນາະ. ບັດນີ້ກໍຊິມາພັບຜ້າເນາະ. ນອນແລ້ວບໍ່ ຄືບໍ່ເຫັນຕີງເລີຍເນາະບາດນີ້. ເບິ່ງຄືຝົນຊິຕົກໃຫ້ເນາະ ແຕ່ກໍບໍ່ຕົກເນາະ. ແມ່ນ ຄືມັນຊິ ແຕ່ຝົນບໍ່ຕົກ. ພັບໄວ້ເນາະ ເຂົາເອົາມາ ເພິ່ນໃຊ້ມື້ໜຶ່ງກໍຊິຫຼາຍເນາະ ເຮົາກໍເລີຍຊັກ. ຖ້າເຮົາບໍ່ຊັກກໍບໍ່ມີຜ້າອ້ອມໃຊ້. ເຮົາພັບແບບນີ້ເນາະ. ອັນນີ້ກໍຊິເປັນເສື້ອເນາະ ຄືຜ້າເພິ່ນ ເສື້ອ ແລ້ວກໍລອງເທົ້າ ແລ້ວກໍຖົງມືເນາະ ລອງເທົ້າ ແລ້ວກໍຖົງມື ເຮົາກໍໃສ່ແບບນີ້ ຍໍກະຖົງມາເລີຍ. ຍໍຕະກ້າມາຊິ. ເອົາໃສ່ຕະກ້າໄວ້ເລີຍ ຖືເອົາໄຟຟ້າ ນີ້ ເຮົາກໍໃສ່ນີ້ເລີຍ ເປັນສົ້ງມືກັບລອງເທົ້າ ລົງໄປນີ້ເລີຍ. ໃສ່ນີ້ອີກອັນນີ້ ອັນນີ້ກໍໃສ່ນີ້ເນາະ. ເຮົາກໍຊິລຽນໃສ່ອັນນີ້ໄວ້ ເພື່ອມັນຊິຈັບສະດວກສະບາຍເນາະ. ເຮົາພັບແບບນີ້ ເຮົາກໍຈັບເອົາເລີຍ ຈັບໃຫ້ສະດວກສະບາຍເລີຍ ໃສ່ແບບນີ້ໄວ້ເລີຍ. ເຮົາກໍລຽນໃສ່ ອັນນີ້ກໍຊິເປັນເສື້ອຜ້າເນາະ ເສື້ອຜ້າເພິ່ນ. ອັນນີ້ກໍຊິເປັນຜ້າອ້ອມເພິ່ນເນາະ ແມ່ນຜ້າແພ ແລ້ວແລ້ວ ນີ້ເລີຍ ກະຕາໃສ່ເສື້ອຜ້າ ເອົາໄປໄວ້ໃນຫ້ອງແລ້ວນະ. ຮ້ອນເນາະ. ໂອເຄເນາະ. ໂອ້ ພານ້ອງພູຜາເພິ່ນ ເອົາ ສະບາຍດີນ້ອງພູຜານ້ອຍ. ໂອ້ ວາຍ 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 ຮ້ອນເດ້. ມີແຕ່ປົກກັນໝ່ອງທ້ອງຊື່ໆເນາະ. ເອົາປົກຂຶ້ນອີກດູຮະ ໝ່ອງທ້ອງ ປົກໃສ່ດື້ເພິ່ນໄວ້ຊື່ໆ. ໂອ້. ຈັກເພິ່ນແນມອີ່ຫຍັງນະ. ທາງນ້ອງສາເຫັນຄອມເມັນນີ້ ຄອມເມັນວ່າຜູກແຂນມື້ໃດເນາະ ຜູກແຕ່ມື້ວັນທີ 22 ແຕ່ກໍບໍ່ໄດ້ຖ່າຍຄລິບ ເພາະວ່າມັນຫຍຸ້ງເນາະ. ແມ່ນ ມັນຫຼາຍຄູ່ຫຼາຍຄົນມາ ຈົນບໍ່ມີເວລາເນາະ. ອີກຢ່າງກໍມັນບໍ່ຄືຢູ່ແຖວອັນ ຢູ່ໝູ່ບ້ານສາຍບຸນເນາະ ມັນກະແບບບໍ່ຄ່ອຍສະດວກປານໃດ. ມັນບໍ່ຄືຢູ່ບ້ານສາຍບຸນເນາະ. ຖ້າຢູ່ບ້ານສາຍບຸນນະໄຄແດ່ຢູ່ເນາະ ພໍ່ແມ່ພີ່ນ້ອງ. ໂດຍ ແມ່ເນາະ ມາເຊັນເບິ່ງໂຕເພິ່ນພຸ້ນ ອວບເລີຍ ໂຕອ້ວນປຸ້ຍມຸ້ຍເລີຍ ນ້ອງພູຜາເພິ່ນ. ເອົາ ພໍ ເອົາ ນອນ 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 ເອົາ ນອນ ນອນ. ໝາກມ່ວງມັນ ພາແມ່ຊິໄປເບິ່ງໝາກມ່ວງມັນແມ່. ວ້າຍ ນ້ອງພູຜາ ວ້າວ ວ້າຍ ຫາວນອນວາບໆແລ້ວເນາະ. ໂອ້ ທາງແມ່ໆເພິ່ນກະຢາກເຫັນນ້ອງພູຜາເພິ່ນ ແຕ່ວ່າເພິ່ນຍັງບໍ່ໄດ້ນອນຕອນນີ້ເນາະ. ຄິດວ່າເພິ່ນນອນແລ້ວ ເພິ່ນຍັງບໍ່ໄດ້ນອນເນາະ. ໄປແນມກ້ອງແລ້ວເນາະ. ສະຫວັດດີປ້າລຸງຊິ ນ້ອງພູຜາ. ສະຫວັດດີປ້າລຸງຊິ ພຸ້ນນະ ຟັງໄດ້ເຖິງເຮົາເວົ້າ ເພິ່ນຟັງໄດ້ເຮົາເວົ້າ. ເອີຍ ຟັງບໍ່ຫື? ນີ້ ພຸ້ນ ພຸ້ນ ຍິ້ມ ຍິ້ມ ຍິ້ມຫວານ ຍິ້ມຫວານກ່ອນ ຍິ້ມຫວານກ່ອນ. ເພິ່ນນະ ຈຶ່ງກໍຍິ້ມຫວານກໍຈຶ່ງ. ອ້າຍ ຫອມແກ້ມ ຫອມແກ້ມເນາະ. ຮະ? ຫອມແກ້ມເນາະ. ຫອມໃຫ້ຫຍັງ? ມາຈຸບ ອ່ະ ຈຸບ ນີ້ ນີ້ ນະ ແມ່ຫອມແກ້ມລູກເນາະ ຫອມແກ້ມນ້ອງພູຜາ. ພາແມ່ FC ໄປເບິ່ງໝາກມ່ວງເລີຍໂທ. ໂອເຄເນາະ ທ່ານຜູ້ຊົມກໍຊິພາແມ່ FC ເລາະເບິ່ງລອບໆເນາະ ພີ່ນ້ອງ. ໂອ້ ລົດກໍຈອດໄວ້ນີ້ສອງສາມຄັນເລີຍ ສອງຄັນ. ຕະ ໂອ້ ມາ ອັນນີ້ກໍເລົ້າເນາະ ເລົ້າທາງແມ່ນ້ອງສາ ເລົ້າ ເວົ້າງ່າຍໆກໍຄືເລົ້າເນາະ ພີ່ນ້ອງ. ໂອ້ ໂອ້ ຕົ້ນໝາກກະຖິນກໍມີຢູ່ໃນນີ້. ປາຕະ ໂອ້ ເພິ່ນໃຊ້ໝໍ້ໄຟເອົາເນາະ ເຂົ້າຫ້ອງນ້ຳຫ້ອງໃນກໍໄດ້. ໂອ້ ເພິ່ນໃຊ້ໝໍ້ໄຟອັນນີ້ເອົາ ເພິ່ນຕໍ່ກັບໝໍ້ອັນນີ້ເລີຍ ແຕ່ກະບໍ່ຄ່ອຍຮຸ່ງປານໃດເນາະ ກະພໍໄດ້ຢູ່. ໂອ້ ສອບຖ່ານກະເຕັມປຶ້ງເລີຍ ໃສ່ຫຼາຍໆເຕີບແລ້ວເນາະ ຖືວ່າຖ່ານຍັງຫຼາຍຢູ່ເລີຍ. ເລື່ອງຊິເມືອນີ້ກໍບໍ່ຮູ້ວ່າທາງລຸງທົງຊິໄດ້ເມືອມື້ໃດເນາະ ກໍຄືຊິໄດ້ເມືອກ່ອນນ້ອງສາເພິ່ນນັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ເຮັດໃດໆກໍຊິໄດ້ເມືອຢູ່ແລ້ວ ທາງເຮືອນນ້ອງທົງກໍໄດ້ ຢູ່ໝູ່ບ້ານສາຍບຸນກໍ ເຮັດຈັ່ງໃດກໍຊິໄດ້ເມືອຢູ່ແລ້ວເນາະ. ຢູ່ກັບພໍ່ແມ່ກໍຢ້ານມັນມີບັນຫາຫຍັງກັນແດ່ ຖ້າເຮົາມາຢູ່ດົນຫຼາຍກໍເນາະ ເພາະວ່າຢູ່ນີ້ກໍບໍ່ມີວຽກບໍ່ມີງານເຮັດປານໃດ. ທາງນ້ອງທົງກໍເລີຍຊິໄດ້ເມືອເຮັດວຽກຢູ່ບ້ານ ຢູ່ໝູ່ບ້ານສາຍບຸນພຸ້ນແຫຼະ ເພາະວ່າຢູ່ນີ້ເພິ່ນກະ ນາກໍເພິ່ນເຮັດແບບງ່າຍໆເລີຍເນາະ ເພິ່ນເອົາລົດດຸດມາຄາດນາ ແລ້ວກໍເອົາລົດໄຖແຄ່ອັນນັ້ນເຂົ້າຊື່ໆເນາະ ສັກເຂົ້າອີ່ຫຍັງ ເອົາເຂົ້າຫວ່ານ ເອົາເຂົ້າອັນນັ້ນເອົາ. ທາງນ້ອງທົງກໍບໍ່ຄ່ອຍຮູ້ປານໃດດອກ ເພາະວ່າທາງນ້ອງທົງກໍບໍ່ຄ່ອຍໄດ້ອັນນັ້ນເນາະ ພີ່ນ້ອງ. ທາງນ້ອງທົງກໍບໍ່ເຄີຍໄດ້ເຮັດ ບໍ່ຄ່ອຍໄດ້ເຮັດເລື່ອງເຂົ້າປານໃດ ກໍອາດຈະບໍ່ຮູ້ແດ່ເນາະ. ໂອ້ ທາງນ້ອງສາເພິ່ນກໍໃຫ້ມາເບິ່ງກົກມະມ່ວງ ພໍ່ແມ່ພີ່ນ້ອງ ແຕ່ກົກມະມ່ວງນີ້ກໍມີຕົ້ນດຽວນີ້ແຫຼະ ກົກມະມ່ວງນີ້ເນາະ. ໂອ້ ຕະ ຕົ້ນດຽວ ແຕ່ໝາກກະມີແດ່ບໍ່ມີແດ່ເນາະ ກະບໍ່ຄ່ອຍດົກປານໃດ. ບໍ່ຮູ້ວ່າຕົ້ນມະມ່ວງຢູ່ເຮືອນນ້ອງທົງຈັກຊິເປັນຈັ່ງໃດເນາະ ແຕ່ວ່າທາງນ້ອງທົງກໍຊິໄດ້ເມືອກ່ອນນ້ອງສາເພິ່ນຢູ່ດອກ ຊິ ຊິເມືອຈອບເບິ່ງທາງກົກມ່ວງອີ່ຫຍັງແດ່ ເພາະວ່າທາງແມ່ເພິ່ນຢູ່ເນາະ ແມ່ເພິ່ນຢູ່ກັບນ້ອງລິນເພິ່ນບໍ່ ຫຼືວ່າຈັ່ງໃດເນາະ. ທາງນ້ອງທົງກໍບໍ່ໄດ້ໂທຖາມນ້ອງລິນເພິ່ນແນ່ປານໃດເນາະ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່ານ້ອງລິນເພິ່ນກິນເຂົ້າກັບຫຍັງ ແຕ່ວ່າແມ່ເພິ່ນມາຈອບເບິ່ງຢູ່ ອາດຈະມີແນວຢູ່ແນວກິນຢູ່ດອກເນາະ ພໍ່ແມ່ພີ່ນ້ອງ. ໂດຍ ປະມານນີ້ເນາະ ເຮືອນຢູ່ຂອງນ້ອງສາເພິ່ນ ພໍ່ແມ່ພີ່ນ້ອງ. ໂອ້ ອັນນີ້ກະເປັນນ້ຳສ້າງທີ່ບໍ່ຄ່ອຍໃສປານໃດເນາະ ນ້ຳກໍຢາກແດງໆ ພໍ່ແມ່ພີ່ນ້ອງເອີຍເນາະ. ປະມານ 4 ໂມງກໍຊິໄດ້ໜຶ້ງເຂົ້າແລ້ວ ທາງນ້ອງທົງກໍໄດ້ໜຶ້ງເຂົ້າ ແລ້ວກໍເປັ່ງນ້ຳເຂົ້າຫ້ອງນ້ຳ ພໍ່ແມ່ພີ່ນ້ອງເອີຍ ເປັ່ງນ້ຳເຂົ້າໝ່ອງຫ້ອງອາບເນາະ. ຫ້ອງອາບກັບຫ້ອງຖ່າຍນີ້ຄົນລະຫ້ອງກັນ ເພິ່ນເຮັດສອງຫ້ອງ ພໍ່ແມ່ພີ່ນ້ອງເອີຍ. ຫ້ອງອາບກໍຫ້ອງໜຶ່ງ ຫ້ອງຖ່າຍກໍຫ້ອງໜຶ່ງເນາະ. ໂດຍ ບາດນີ້ເນາະ ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ກໍຕ້ອງຂໍໂທດຂໍອະໄພນຳ FC ເດີເນາະ ທີ່ບໍ່ໄດ້ລົງຄລິບປານໃດເນາະ ພໍ່ແມ່ພີ່ນ້ອງ ເພາະວ່າຢູ່ນີ້ກໍບໍ່ຄ່ອຍໄດ້ໄປໃສ ກໍບໍ່ມີວຽກແດ່. ສ່ວນຫຼາຍຢູ່ແຖວນີ້ກໍເພິ່ນມີແຕ່ໄປໄຮ່ໄປນາເພິ່ນເນາະ ພໍ່ແມ່ພີ່ນ້ອງ ເພາະວ່າໄຮ່ນາເພິ່ນ ຜູ້ໃດທີ່ເພິ່ນເຮັດອັນນັ້ນຍັງບໍ່ແລ້ວເນາະ ໄຖນາໄຖຫຍັງບໍ່ແລ້ວ ເພິ່ນກໍໄປໄຮ່ໄປນາເບິດແຫຼະ ບໍ່ຄ່ອຍມີຜູ້ໃດຢູ່ປານໃດເນາະ ມີແຕ່ທາງນ້ອງທົງກັບນ້ອງສາເພິ່ນແຫຼະຢູ່ ຢູ່ເບິ່ງນ້ອງພູຜາເພິ່ນນີ້ແຫຼະເນາະ ຄອຍອັນນີ້ແຫຼະ ເພາະວ່າທາງແມ່ເພິ່ນກໍໄປວຽກເນາະ ແມ່ຂອງນ້ອງສາເພິ່ນກໍໄປວຽກ. ເອົາ ໂດຍທາງນ້ອງທົງກໍຕ້ອງຂໍຂອບບຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກໍຊິຂໍລາໄປກ່ອນເນາະ ພີ່ນ້ອງ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.